ສະບາຍດີເນາະ. ໂອເຄ ມື້ນີ້ຂ້າພະເຈົ້າ ສຸລິນທອນ ແກ້ວມະນີວົງ ຫຼືວ່າ ໂກໂບລິເນາະ ທີ່ຫຼາຍຄົນຮູ້ຈັກ. ມື້ນີ້ຈະມາແນະນຳໃນການນຳໃຊ້ໂປຣແກຣມ SPSS ເນາະ ເຊິ່ງວ່າຫຼາຍຄົນແບບ ເອີຍ ຂ້ອຍເຮັດບົດ ອາຈານບອກສົ່ງແລ້ວ ຕອນນີ້ນະ ແບບຄີຂໍ້ມູນມາຄົບໝົດແລ້ວ ແຕ່ບໍ່ຮູ້ວ່າຊິຣັນຂໍ້ມູນຈັ່ງໃດເນາະ analysis ມາແນວໃດ ໃຜຮູ້ບອກແດ່ເນາະ ປະມານນີ້. ກໍມີຫຼາຍຄົນທີ່ inbox ເຂົ້າມາເນາະ ແລ້ວກໍເຈີຄຳຖາມຫຼາຍໆຢ່າງທີ່ເຂົ້າມາ ແບບ ຂ້ອຍມີ ຈັ່ງໃດວະ ຄຳຖາມຂ້ອຍມີ ຕອບໄດ້ຫຼາຍຂໍ້ຊີ້ນະ ຂ້ອຍຊິຣັນຈັ່ງໃດ ປະມານນີ້. ກໍມີຫຼາຍຄົນທີ່ແບບມີບັນຫາໂຕນີ້ເນາະ ບໍ່ຮູ້ວິທີການເຮັດ. ດຽວມື້ນີ້ຂ້ອຍຈະມາສອນເນາະ ກໍບໍ່ໄດ້ສອນນະ ເປັນການແລກປ່ຽນໄປເນາະ ເຊິ່ງກັນແລະກັນ. ໂອເຄ ທຳອິດເນາະ ເຮົາ ນີ້ຄືໜ້າຈໍຄອມພິວເຕີເຮົາແລ້ວເນາະ. ໂອເຄ ຄອມພິວເຕີເຮົາກໍລົງ ຖ້າຢາກຣັນຂໍ້ມູນເນາະ ກໍຕ້ອງມີໂປຣແກຣມ SPSS ເນາະ ໂຕນີ້. ເຊິ່ງປັດຈຸບັນຂ້າພະເຈົ້າໃຊ້ໂຕນີ້ເນາະ ຂ້ອຍໃຊ້ໂຕ SPSS ໂຕເວີຊັນໃໝ່ລຸ້ນ 2025 ເນາະ. ໃຜມີເວີຊັນອື່ນກໍບໍ່ເປັນຫຍັງເນາະ ໃຊ້ນຳກັນໄດ້ເບິດເນາະ. ໜ້າຕ່າງຄືກັນ ແຕ່ເວລາຣັນອອກມາມັນຈະມີແບບສີສັນທີ່ມັນຕ່າງກັນໜ້ອຍດຽວ ບໍ່ມີບັນຫາເນາະ. ໂອເຄ ໄປທີ່ໂປຣແກຣມເນາະ ເປີດເຂົ້າມາເລີຍ. ນີ້ ໜ້າຕ່າງກໍຈະຄືກັນແບບນີ້ເນາະ ມີ Data View ຢູ່ນີ້ ແລ້ວກໍມີ Variable New Variable View ເນາະ. ໂອເຄ ຄືທຳອິດເຮົາຈະມາເລີ່ມຈາກການທີ່ວ່າຂຽນຄຳສັ່ງໄວ້ເນາະ ໂອເຄ ຂຽນຄຳສັ່ງໃສ່ ໂຕນີ້ເຮົາຈະອີງຕາມແບບສອບຖາມທີ່ເຮົາມີເນາະ. ເຊິ່ງອັນນີ້ດຽວຈະພາຍົກຕົວຢ່າງຊື່ໆເນາະ ຕໍ່ໄປດຽວຈະເອົາຕົວຢ່າງທີ່ຂ້ອຍໄດ້ເຮັດໄວ້ແລ້ວເນາະ ປະມານ 20 ຄົນນີ້ແຫຼະ ທີ່ເປັນແບບຢ່າງໃນການຣັນຂໍ້ມູນ. ດຽວຈະເອົາແບບຢ່າງຂອງແບບສອບຖາມຕົວນັ້ນມາຂຽນໃສ່. ໂອເຄ ທຳອິດເນາະ ມັນຈະມີຊ່ອງແບບນີ້ໃຫ້ຂຽນຊື່. ຊື່ນີ້ຈະເປັນຊື່ທີ່ແບບ ຊື່ຂອງຕົວເລກເຮົາແຫຼະເນາະ ຕົວຫົວຂໍ້ເຮົາວ່າກ່ຽວກັບເພດຊີ້ນະ ເຮົາກໍຕ້ອງຂຽນໃສ່ເນາະ. ຕົວນີ້ອາດຈະເປັນພາສາອັງກິດເນາະ ຈຶ່ງຈະງ່າຍເວລາເຮົາເບິ່ງ. ໂອເຄ ຫຼືວ່າຈະຂຽນເປັນພາສາອື່ນກໍໄດ້ເນາະ ທີ່ເຂົ້າໃຈ ພາສາໄທບໍ່ ປະມານນີ້. ພາສາລາວນີ້ກະບາງເວີຊັນກໍຊັບພອດ ບາງເວີຊັນກໍບໍ່ຊັບພອດເນາະ. ໂອເຄ ຫຼັງຈາກທີ່ຂຽນຊື່ແລ້ວ ໜ້າຕ່າງກໍຈະຂຶ້ນມາປະມານນີ້ເນາະ. ແລ້ວກໍມາທີ່ value ເນາະ ເຫັນບໍ່ ຊ່ອງ value ນີ້ເນາະ. ຊ່ອງນີ້ເຮົາຈະມາປ່ຽນຄຳວ່າ none ນີ້ໃຫ້ເປັນຄຳສັ່ງທີ່ເຮົາຢາກຈະໃຫ້ມັນຖືກຕາມຄຳຕອບຂອງເຮົາແຫຼະເນາະ. ຄຳຕອບຂອງເຮົາ ເພດນີ້ມີຫຍັງແດ່ ມີເພດຊາຍ ເພດຍິງເນາະ ສອງຄຳຕອບ. ສະນັ້ນ value ນີ້ກໍໃສ່ເລກ 1 ໄປ. ໂອເຄ ເລກ 1 ນີ້ເຮົາຈະໃຫ້ເປັນເພດ ຕົວຢ່າງເປັນເພດຍິງກ່ອນເນາະ. ໂອເຄ ຕົວຢ່າງເປັນເພດຍິງ ອາດຈະຂຽນຄາຣາໂອເກະ ຫຼືວ່າອີ່ຫຍັງກໍໄດ້ ໃຜບໍ່ຮູ້ພາສາອັງກິດເກີນໄປກໍຂຽນເປັນພາສາອີ່ຫຍັງກໍໄດ້ທີ່ຕົວເອງເຂົ້າໃຈເນາະ. ຂຽນເພດຍິງ ຄາຣາໂອເກະກໍໄດ້ ໄດ້ເບິດເນາະ ພໍແຕ່ເຮົາເຂົ້າໃຈ. ໂອເຄ ອັນນີ້ຂ້າພະເຈົ້າຈະເຮັດເນາະ ຂ້າພະເຈົ້າອີກແລ້ວ ຂ້ອຍຈະເຮັດນີ້ເນາະ ເລກ 1 ໃຫ້ເປັນເພດຍິງເນາະ ຕົວຢ່າງ ກະເລກ 2 ກໍຈະເປັນຜູ້ຊາຍ ປະມານນີ້ເນາະ ຕາມແບບສອບຖາມ ສົມມຸດ. ບໍ່ຮູ້ວ່າຂຽນຖືກບໍ່. ໂອເຄ ໄປໂອເຄເລີຍເນາະ ຕິກມາແບບນີ້. ໄປຄຳສັ່ງຕໍ່ໄປ ໂຕນີ້ອາດຈະເປັນຄຳສັ່ງທີ່ແບບເປັນອາຍຸ ເປັນຫຍັງໄປປະມານນີ້ເນາະ. ອັນນີ້ກໍແລ້ວແຕ່ຂອງເຮົາເນາະ ວ່າເຮົາແມ່ນອີ່ຫຍັງ ກໍມາຂຽນໃສ່ໂລດເນາະ ຂຽນຕາມແບບສອບຖາມທີ່ເຮົາມີຫັ້ນແຫຼະ ມັນມາແປເປັນຄຳສັ່ງເນາະ. ເຊິ່ງເຮົາຈະລຽງຈາກເບື້ອງຂວາຫາເບື້ອງຊ້າຍເນາະ ແບບສອບຖາມ. ດຽວຕ້ອງເປີດແບບສອບຖາມໃຫ້ເບິ່ງຈຶ່ງຈະຮູ້ເນາະ ວ່າມັນເບິ່ງກັນແນວໃດ. ໂອເຄເນາະ ຕົວຢ່າງແບບສອບຖາມປະມານນີ້ເນາະ. ນີ້ຄືທຳອິດກໍຈະເປັນຂໍ້ມູນສ່ວນຕົວແບບນີ້ເນາະ ທີ່ເມື່ອກີ້ຂຽນໄປກໍຈະມີເພດເນາະ ມີຍິງກັບຊາຍແມ່ນບໍ່ເນາະ. ຖືວ່າເຮົາຈະລຽງຕາມເບື້ອງນີ້ໄປເນາະ ເບື້ອງນີ້ໄປຫາເບື້ອງນີ້ ເບື້ອງຊ້າຍຫາເບື້ອງຂວາເນາະ ຈາກຍິງໄປຫາຊາຍ. ແລ້ວກໍຕໍ່ໄປກໍຈະເປັນອາຍຸແມ່ນບໍ່? ໂອເຄ ອາຍຸນີ້ເນາະ ອາຍຸຂຽນມາແລ້ວ. ຫຼັງຈາກນັ້ນເຮົາກໍຈະມາໃສ່ value ໃຫ້ມັນເນາະ ເຊິ່ງໃນການໃສ່ value ເຮົາກໍຈະມາອີງຕາມແບບສອບຖາມຂອງເຮົາເນາະ ກໍຄືເບິ່ງຈາກເບື້ອງຊ້າຍໄປຫາເບື້ອງຂວາເນາະ. ໂອເຄ ຄື ດຽວອັນນີ້ລົງມາ ຈະປະມານ ອັນນີ້ແມ່ນຕົວເກົ່າ ຜິດພາດໜ້ອຍໜຶ່ງ. ໂອເຄ ຄືຕົວນີ້ເນາະ ກໍຈະໄລ່ເປັນ ອັນນີ້ແມ່ນເລກ 1 ອັນນີ້ເປັນເລກ 2 ອັນນີ້ເລກ 3 ເລກ 4 ເລກ 5 ໄປຈັ່ງຊີ້ເນາະ. ເຮົາຈະໄລ່ເບື້ອງນີ້ມາຫານີ້ ແລ້ວຫຼັງຈາກນັ້ນກໍຈະລົງແຖວມາແບບນີ້ໄປເນາະ. ໂອເຄ 1 ແມ່ນຕ່ຳກວ່າ 17 2 ແມ່ນຕົວນີ້ເນາະ ເຮົາອາດຈະ copy ໄປກໍໄດ້ ບໍ່ເປັນຫຍັງເນາະ. ນີ້ອາດຈະໄປແປງພາສາລາວກໍອາດຈະບໍ່ເຂົ້າກັນ ກໍເລີຍຕ້ອງ ດຽວໜ້າຈະໄປແປງເປັນພາສາອັງກິດໃສ່ໜຶ່ງ ປະມານນີ້ເນາະ. ໂອເຄ ດຽວຂຽນໃໝ່ເອົາຊະ. ໂອເຄ ອາດຈະເປັນເນາະ ຕ່ຳກວ່າ ຫຼືບໍ່ກໍເອົາແບບນີ້ກໍໄດ້ ຫຼືເທົ່າກັບ ປະມານນີ້ ຕ່ຳກວ່າເທົ່າກັບ 17 ປີກໍໄດ້ເນາະ. ໂອເຄ ເລກ 2 ຕົວນີ້ກໍຈະມາເບິ່ງທີ່ແບບສອບຖາມເນາະ ກໍຄື 17 ຫາ 19 ຈະປະມານນີ້ເນາະ. ເຮົາກໍຂຽນແບບນີ້ໄປຈົນໝົດທຸກຂໍ້ນັ້ນແຫຼະເນາະ ເພື່ອເຮັດໃຫ້ມັນສົມບູນ. 20 ຫາ 22 ປີ. ໂອເຄ ເບິ່ງຄົບເລີຍກໍໄດ້ 23 ຫາ 25 26 ຂຶ້ນໄປ. ໂອເຄ ຂຽນເປັນເລກ 4 ເນາະ 23 ຫາ 25 ແອັດເຂົ້າມາເນາະ ແລ້ວກະເລກ 5 26 ຂຶ້ນໄປກໍຈະເປັນແບບໃຫຍ່ກວ່າ 26. ປະມານນີ້ເນາະ ແອັດເຂົ້າໄປ. ໂອເຄ ຈາກນັ້ນກົດໄປທີ່ໂອເຄໄດ້. ມັນກໍຈະມີຄຳສັ່ງແບບນີ້ຂຶ້ນມາເນາະ ຖືວ່າສຳເລັດແລ້ວ. ຕໍ່ໄປກໍຈະມີອື່ນໆ ກໍຈະຄືກັນເບິດແລ້ວເນາະ ຕົວນີ້ເນາະ. ພວກນີ້ກໍຈະມາຄີເບື້ອງຊ້າຍຫາເບື້ອງຂວາຄືກັນເບິດທຸກຢ່າງ. ໂອເຄ ບັດນີ້ມາແກ້ບັນຫາໂຕທີ່ວ່າ ໂຕນີ້ເນາະ ສາມາດຕອບໄດ້ຫຼາຍຂໍ້ເນາະ ຫຼາຍກວ່າໜຶ່ງຂໍ້ ປະມານນີ້ເນາະ. ຄຳຖາມກໍຈະມີຄຳຕອບຫຼາຍໆອັນໃຫ້ເລືອກເນາະ. ມັນຈະໝາຍເຖິງຖ້າຫາກວ່າຕົວນີ້ເວລາເຮົາເອົາໄປອະທິບາຍ ກໍຈະບໍ່ເອົາຄ່າສະເລ່ຍອີກ ເພາະວ່າມັນສະເລ່ຍບໍ່ໄດ້ເນາະ. ມັນຈະ ຄືເຮົາຈະເອົາພຽງແຕ່ແບບວ່າ ຖ້າຈຳນວນກຸ່ມຕົວຢ່າງເຮົາເນາະ ເຂົາເຈົ້າຕອບ ເຂົາເຈົ້າໝາຍເລືອກຕົວໃດຫຼາຍກວ່າໝູ່ ປະມານນີ້ເນາະ. ໃນຕົວນີ້ເຮົາມີ choice ຢູ່ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າເນາະ ມີຫ້າອັນ. ເຮົາກໍຈະເອົາຄຳຕອບພວກນີ້ເນາະໄປຂຽນໃສ່ ແລ້ວກໍຂຽນຄຳສັ່ງ value ອອກມາວ່າ ຜູ້ທີ່ຕອບແມ່ນໃຫ້ຂຽນເປັນ yes ຜູ້ທີ່ບໍ່ຕອບແມ່ນໃຫ້ເຮັດເປັນ no ເນາະ. ອັນນີ້ກໍແລ້ວແຕ່ບຸກຄົນເຮົາ ແລ້ວແຕ່ຜູ້ກ່ຽວ ອາດຈະຂຽນເປັນອີ່ຫຍັງກໍໄດ້ທີ່ແບບວ່າເຂົ້າໃຈເນາະ. ອາດຈະຂຽນວ່າຕິກ ບໍ່ຕິກກໍໄດ້ເນາະ. ທີ່ເຂົາເຈົ້າໝາຍ ເຮົາກໍຈະໃຫ້ເຂົາເຈົ້າເປັນເລກ 1 ເນາະ. ຕົວຢ່າງອັນນີ້ກໍມີຄຳສັ່ງ ມີແບບນີ້ເນາະ. ເຮົາຈະເອົາຄຳຕອບພວກນີ້ມາຂຽນໃສ່ ຄືຜູ້ປົກຄອງ ພີ່ນ້ອງ ອ້າຍເອື້ອຍ ອ້າຍເນາະ. ໂອເຄ ປະມານນີ້ມາຂຽນໃສ່ ຈະປະມານຕົວຢ່າງໄປເນາະ parent ເນາະ. ແລ້ວກໍຕໍ່ມານີ້ອາດຈະເປັນມີພີ່ນ້ອງ ຜູ້ປົກຄອງ ແລ້ວກໍມີພີ່ນ້ອງບໍ? ພີ່ນ້ອງ ໂອເຄ ຂຽນໄປໂລດເນາະ ເອົາທີ່ເຮົາເຂົ້າໃຈໄດ້ເບິດ. ແລ້ວກໍ sis ບໍ ປະມານນີ້. ໂອເຄ ແລ້ວກໍມີ business ນຳ. ຕົວຢ່າງປະມານນີ້ກ່ອນກໍໄດ້ເນາະ. ອາດຈະຕ້ອງ ແຕ່ວ່າຖ້າເຮັດແທ້ກໍຕ້ອງຂຽນໃຫ້ມັນຄົບເບິດເນາະ ຄຳຕອບມີຈັກຄຳຕອບ. ເຮົາກໍຈະມາເບິ່ງທີ່ຫ້ອງ value ຄືເກົ່າເນາະ. value ກໍຈະມານີ້ ຕິກເຂົ້າມາ ໃສ່ເລກ 1 ໃຫ້ເປັນຄຳວ່າ yes ເນາະ ແບບວ່າເປັນຕິກກໍໄດ້. ຫຼາຍຄົນເຂົ້າໃຈແນວໃດກໍເອົາແບບນັ້ນ. 2 ເນາະ 2 ຂຽນ no ໄປ ເພາະວ່າ 1 ນີ້ຈະໝາຍເຖິງຜູ້ທີ່ເຂົາເຈົ້າແບບໝາຍເນາະ ເຂົາໝາຍ ເພາະວ່າຄົນຄົນໜຶ່ງສາມາດໝາຍໄດ້ຫຼາຍຂໍ້ເດ້ເນາະ. ເວລາເຮົາໄປເບິ່ງ ເຂົາເຈົ້າອາດຈະໝາຍຂໍ້ນີ້ນຳ ອາດຈະໝາຍຕົວລຸ່ມນຳຊີ້ນະ ໝາຍໄດ້ຫຼາຍຂໍ້. ຕົວໃດທີ່ເຂົາເຈົ້າໝາຍໃສ່ເລກ 1 ໄປ ຕົວໃດທີ່ເຂົາເຈົ້າບໍ່ໝາຍກໍໃສ່ເປັນເລກ 2 ເວລາຄີ. ໂອເຄ ແບບນີ້ເນາະ ງ່າຍໆ yes ກັບ no ກົດໂອເຄໄປເນາະ. ສ່ວນພວກນີ້ກໍສາມາດ copy ໄດ້ເນາະ copy ແລ້ວກໍດຶງລາກລົງມາແບບນີ້ໃຫ້ມັນເປັນສີເຫຼືອງ ແລ້ວກໍຄລິກຂວາເນາະ. ຈາກນັ້ນກໍກົດ paste ແບບນີ້ ທັນເນາະ. ໂອເຄ copy ເນາະ copy ແລ້ວກໍເລື່ອນລົງມາ paste ເນາະ. ໂອເຄ ໄປທີ່ ຂ້າມໄປເລີຍເນາະ. ຄຳຖາມຫົວຂໍ້ອື່ນແບບນີ້ກໍສາມາດໄປເຮັດໄດ້ເນາະ ເພາະວ່າມັນກໍຄ້າຍໆກັນເບິດເນາະ. ອັນນີ້ກໍຂຽນລຽງໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ເປັນຕົວຄຳສັ່ງມັນ ລຽນໆໄປຈາກຊ້າຍຫາຂວາແບບນີ້ເນາະ. ຕົວໃດຕອບໄດ້ຫຼາຍຂໍ້ກໍຈະຂຽນ yes ກັບ no ໃສ່. ໂອເຄເດ້ ບາດນີ້ເຮົາມາເບິ່ງທີ່ຕາລາງເບິ່ງເນາະ ອາດຈະເປັນປະມານນີ້ ຕົວຢ່າງ ຄື ຄືພວກນີ້ເນາະ ເຮົາສາມາດໃສ່ອີ່ຫຍັງກໍໄດ້ທີ່ເຮົາເຂົ້າໃຈງ່າຍໆ ແບບເປັນຫົວຂໍ້ໃຫຍ່ ຄືໂຕນີ້ມັນຈະເປັນເລື່ອງການຕະຫຼາດ ACP ເນາະ ອັນນີ້ອາດຈະເປັນ P1 ຍົກຕົວຢ່າງ ນີ້ເປັນ P2 ຕົວຢ່າງເຮົາອາດຈະໃສ່ເປັນ A ກໍໄດ້ນີ້ A ແລ້ວພວກນີ້ກໍເປັນ A1 A2 A3 A4 ຈົນຮອດ A5 ເນາະ ນີ້ກໍຈະເປັນ B1 B2 B3 B4 B5 ປະມານນີ້ເນາະ ໂອເຄ ຮອດ C ຮອດ D ເນາະ A B C D ປະມານນີ້ ອາດຈະຂຽນໃຫ້ມັນຄົບເນາະ ແຕ່ໂຕນີ້ເຮົາຍົກຕົວຢ່າງໜ້ອຍໜຶ່ງກໍໄດ້ເນາະ A ຕົວຢ່າງໃສ່ເປັນ A ເນາະ Product ອາດຈະເປັນ A1 A2 ໄປຈົນຮອດ A5 ເນາະ ເມື່ອກີ້ນີ້ມີຫ້າ ຂຽນໃຫ້ມັນຄົບເນາະ. ໂຕນີ້ແນະນຳໃຫ້ໄປຂຽນໃນ Excel ກໍໄດ້ເນາະ ໃຜມັກແບບງ່າຍໆ ແບບໄວໆເນາະ ກໍ Excel ດຶງລາກລົງມາ copy ມາໃສ່ໄດ້ເນາະ. ໂອເຄ A5 ເອີຍ ໄກ ໂອເຄ ດຽວເຮົາມາເຮັດຄຳສັ່ງກັນເນາະ. ຄຳສັ່ງໂຕນີ້ເຮົາກໍຈະມາເບິ່ງຈາກແບບສອບຖາມທີ່ມີໃຫ້ມາແບບນີ້ເນາະ. ໜຶ່ງແມ່ນໜ້ອຍສຸດ, ສອງແມ່ນອາດຈະສຳຄັນໜ້ອຍເນາະ. ໂອເຄ ດຽວເຮົາໄປຕີຄວາມໝາຍໄປໃສ່ກັນເນາະ, ໃສ່ value ໃຫ້ມັນ. ໂອເຄ ເລກໜຶ່ງນີ້ແທນດ້ວຍຄຳວ່າໜ້ອຍສຸດ ກໍຂຽນແບບໃດກໍໄດ້ເນາະ ທີ່ເຮົາເຂົ້າໃຈ. ສອງກໍຈະເປັນ less ເນາະ ຕົວຢ່າງພາສາອັງກິດ ບໍ່ຮູ້ວ່າຖືກບໍ່ເນາະ. ໂອເຄ ສາມກໍເປັນ medium ເນາະ ຄິດວ່າໃສ່ medium ເອົາ ທີ່ເຂົ້າໃຈງ່າຍ. ສີ່ເປັນ very ຊະ ຫຼາຍເດ້ເນາະ. ຫ້າແມ່ນຫຼາຍສຸດ, ຫຼາຍສຸດກະ very most ບໍ most ໃສ່ເນາະ most. ໂອເຄ ນີ້ຄືຄຳສັ່ງທີ່ເຮົາໄດ້ມາ ໜຶ່ງ ສອງ ສາມ ສີ່ ຫ້າ ຕາມນີ້ເລີຍ ຕາມຕາລາງຄຳຕອບທີ່ມັນຈະມີ ໜຶ່ງ ຫາ ຫ້າເນາະ. ກົດໂອເຄໄປ. ຫຼັງຈາກນັ້ນ ພວກອື່ນໆທີ່ເຮົາແບບຍັງມີຕາລາງຫຼາຍໆອັນ ມັນກໍຈະມີພວກ B ແລ້ວກໍ B1 B2 B3 B4 B1 B2 B3 ຈົນຮອດ B5 ແລ້ວກໍມີ C ນຳອີກຫຼາຍໆ. ເຮົາກໍບໍ່ຈຳເປັນຕ້ອງໄປພິມເບິດເນາະ, ເຮົາກໍມີແຕ່ພຽງ copy ເນາະ, ໃຊ້ເຄື່ອງມື copy ເພາະມັນຄືກັນເບິດເລີຍເນາະ. B ເຮົາກໍມາພາດມັນລົງມາ, ອັນນີ້ກໍພາດຕົວສ່ຳນີ້ກ່ອນຊະ. ໂອເຄ ເຫັນບໍ່? ກໍຈະມາແບບນີ້ແຫຼະ. ນີ້ເນາະ ຄືການຄີແບບສອບຖາມເນາະ, ກະຂຽນຄຳສັ່ງກ່ອນເນາະ, ຂຽນຄຳສັ່ງເນາະ. ທຳອິດກໍຈະມາຂຽນຊື່ໃສ່ເນາະ ວ່າຫົວຂໍ້ມັນກ່ຽວກັບອີ່ຫຍັງເນາະ. ຂຽນເປັນພາສາອັງກິດໄປ, ພາສາຫຍັງກໍໄດ້. ພາສາອັງກິດມາແບບນີ້ເນາະ, ຕົວຢ່າງແລ້ວ, ແລ້ວກໍມາໃສ່ value ໃຫ້ມັນ, ກໍຈະເປັນຕາມຄຳຕອບເນາະ. choice ຄຳຕອບເຮົາມີຈັກອັນກໍຂຽນໃສ່ເນາະ ໃຫ້ມັນຄົບ ປະມານນີ້. ເຂົ້າໃຈແລ້ວເນາະ, ໂຕທີ່ວ່າ ນີ້ຕອບຫຼາຍໆຄຳຕອບກໍຈະມາຂຽນໃສ່, ເອົາຄຳຕອບມາຂຽນເນາະ, ບໍ່ໄດ້ຂຽນຫົວຂໍ້ມັນໃສ່, ແຕ່ເອົາຄຳຕອບຂອງມັນມາຂຽນໄວ້ວ່າ ຄຳຕອບໂຕນີ້ເນາະ, ຖ້າເຂົາເຈົ້າໝາຍກໍໃສ່ໃຫ້ເປັນເລກໜຶ່ງ ເລກສອງ, ຖ້າບໍ່ໝາຍເນາະ. ໂອເຄ ຂຽນຄຳຕອບມາໃສ່ແບບນີ້ເນາະ, ຕົວອື່ນກໍຂຽນຄືກັນເບິດເລີຍແຫຼະເນາະ. ໃນໜ້າຕ່າງຂອງມັນກໍຈະເປັນປະມານນີ້ຊື່ເນາະ, ທີ່ມັນແບບວ່າ ເພດກໍຈະຂຽນລົງມາ, ການຄີກໍຈະຄີໄປປະມານແບບເລກໜຶ່ງໄປເນາະ, ໝາຍ ຕົວຢ່າງເຂົາເຈົ້າໝາຍເພດຍິງຫັ້ນນະ, ເພດຍິງເຮົາຕັ້ງໄວ້ເນາະ, ເພດຍິງກໍເລກໜຶ່ງໄປເນາະ, ຖ້າເພດຊາຍຂຽນເລກສອງໃສ່. ອາຍຸເດ ຈັກປີຫາຈັກປີ, ຕົວຢ່າງເອົາອາຍຸປະມານ ອັນນີ້ມັນ 18 ປີບໍ? ໂອເຄ 18 ປີຫາ 19 ປະມານນີ້ເນາະ ອາຍຸ. ແລ້ວກໍມີພໍ່ແມ່, ຕົວຢ່າງຖ້າເຂົາເຈົ້າຕິກເນາະ, ຖ້າເຂົາເຈົ້າຕິກຄືຫຼາຍໆຄຳຕອບ. ຕົວຢ່າງຖ້າຫາກວ່າ ຖ້າວ່າຕົວນີ້ເຂົາເຈົ້າໝາຍຕິກ ເຮົາກໍຂຽນເລກໜຶ່ງ. ອັນນີ້ເຂົາເຈົ້າບໍ່ໝາຍ ຂຽນເລກສອງ, ຂຽນເລກສອງ. ຕົວຢ່າງເຂົາເຈົ້າບໍ່ໝາຍເນາະ, ນີ້ ຕົວຢ່າງເຂົາເຈົ້າມາໝາຍຕົວນີ້ ມາໝາຍຕິກໃສ່ ເຮົາຂຽນເລກໜຶ່ງໃຫ້ມັນ ປະມານນີ້ເນາະ, ເຂົ້າໃຈເນາະ. ຕົວໃດທີ່ເຂົາເຈົ້າໝາຍຕິກໃສ່ກໍເອົາເລກໜຶ່ງໃສ່, ບໍ່ໝາຍຕິກກໍເອົາເລກສອງເນາະ, ເປັນຄຳ ເປັນການທີ່ບອກວ່າ no ເນາະ yes. ໂອເຄ ຕົວນີ້ກໍປະມານນັ້ນແຫຼະເນາະ, ກໍຂຽນຕາມທີ່ເຂົາເຈົ້າຕິກຫັ້ນແຫຼະເນາະ, ມີຫ້າ ມີສີ່ ມີສາມ ມີສອງ ມີໜຶ່ງ ອີ່ຫຍັງນຳແຫຼະເນາະ, ແລ້ວແຕ່ທີ່ວ່າເຂົາເຈົ້າໝາຍມາເນາະ. ໂອເຄ ປະມານນີ້ ຖືວ່າການຄີກໍຊິຄີປະມານນີ້ເນາະ, ກໍຈະໄລ່ເປັນ ຜູ້ນີ້ແມ່ນຜູ້ທີໜຶ່ງສະບັບ. ສົມມຸດເຮົາມີຢູ່ 20 ສະບັບ ເຮົາກໍຕ້ອງຄີໃຫ້ມັນຮອດ 20 ເນາະ, ຕ້ອງຄີລົງ ຄີໄປເນາະ, ຄີຈົນກວ່າຈະເບິດຮອດ 20 ພີ້ແຫຼະເນາະ. ຄີໄປທາງຂ້າງເນາະ, ການ ຫຼັກການຄີກໍຄືຄີໄປທາງຂ້າງ. ຖ້າມີໝູ່ກໍໃຫ້ໝູ່ຊ່ວຍໃນການທີ່ແບບຜູ້ໜຶ່ງອ່ານ ຜູ້ໜຶ່ງຄີ ກໍຈະເປັນການທີ່ແບບໄວເນາະ. ຊຶ່ງຂ້າພະເຈົ້າໃຊ້ກໍສ່ວນໃຫຍ່ກໍຈະເຮັດແບບນັ້ນເນາະ. ໂອເຄ.